ສະບາຍດີທຸກຄົນ, ມື້ນີ້ຈະມາເບິ່ງວິທີການເຮັດກ້ອຍປາກັນເນາະ ແລະ ປາທີ່ເຮົາກຳລັງຈະເຮັດນີ້ກໍຄືປາໄໜເນາະ, ປາໄໜທີ່ວ່າເຮົາໄດ້ຫວ່ານແຫເອົາຢູ່ໜອງໃນຕອນເຊົ້ານີ້, ເຊິ່ງນີ້ກໍເປັນປາສົດໆເລີຍ. ສັງເກດເບິ່ງວ່າໃນທ້ອງປາຈະມີໄຂ່ຫຼາຍໆເນາະ. ເຮົາໄດ້ປາມາທັງໝົດສີ່ໂຕ, ຫ້າໂຕກັບປານ້ອຍ. ອັນທີ່ປາທີ່ຂົ້ວໄປເມື່ອກີ້ບໍ່ຮູ້ວ່າແມ່ນປາຫຍັງ, ອັນນີ້ຈະເປັນປາໄໜ. ແລະ ການເຮັດກ້ອຍປານີ້ກໍຄືຈະເປັນວິທີການແບບທາງເໜືອເນາະ, ກໍຄືທາງຫຼວງພະບາງຂອງເຮົາ ທີ່ວ່າພວກເຮົາຈະເຮັດກ້ອຍປາໃນລັກສະນະນີ້. ແລະ ຂີ້ປາ ແລະ ໄຂ່ປານີ້ ພວກເຮົາກໍຈະເອົາໄປເຮັດແຈ່ວ ຫຼືວ່າເຮັດຂົ້ວເນາະ, ເຮັດຂົ້ວຂີ້ປາກໍແຊບ, ແຊບໄປອີກແບບໜຶ່ງເນາະ ສຳລັບຂົ້ວຂີ້ປານີ້. ເຊິ່ງຂັ້ນຕອນນີ້ກໍຈະແມ່ນການລືບເອົາກ້າງປາອອກເນາະ, ແລ້ວເຮົາກໍຈະເອົາແຕ່ສ່ວນຊີ້ນຂອງປາເທົ່ານັ້ນທີ່ວ່າຈະເອົາໄປເຮັດກ້ອຍ ຫຼືວ່າໄປຊອຍເຮັດກ້ອຍນັ້ນ. ກ້າງມັນເຮົາກໍຈະເອົາໄປເຮັດຕົ້ມ ຫຼືວ່າເຮັດແກງ. ແລະ ເຮົາກໍຈະເອົາມາຊອຍ, ເຊິ່ງການເຮັດກ້ອຍປາຂອງເຮົາກໍຈະມີແບບດິບ ແລ້ວກໍແບບສຸກເນາະ. ຖ້າກໍລະນີທີ່ເຮົາຈະເຮັດດິບ ເຮົາກໍຈະເອົາຊອຍນ້ອຍໆ, ຊອຍເຮັດເປັນຕ່ອນນ້ອຍໆເນາະ. ຖ້າເຮົາຈະເຮັດແບບສຸກ ເຮົາຈະຊອຍຕ່ອນໃຫຍ່ກວ່ານີ້. ມີໃຜມັກກິນກ້ອຍປາແບບນີ້ບໍ່? ອັນນີ້ນີ້ຖືວ່າເປັນອາຫານທີ່ແຊບເນາະ ແລ້ວກໍເປັນອາຫານທີ່ມັກພໍສົມຄວນເລີຍ. ໄດ້ກິນກ້ອຍປາ ໄດ້ກິນລາບປາເທົ່າໃດ ແລ້ວກໍຄິດເຫັນຕອນຍັງນ້ອຍເນາະ. ສະໄໝຍັງນ້ອຍນີ້ ກວ່າຈະໄດ້ກິນນີ້ມັນບໍ່ແມ່ນຂອງງ່າຍ ເພາະວ່າຢູ່ເຂດທີ່ເຮົາຢູ່ນະ ຄ່ອນຂ້າງທີ່ຈະບໍ່ໄດ້ມີແມ່ນ້ຳໃຫຍ່ເນາະ, ກໍຈະມີພຽງແຕ່ນ້ຳຫ້ວຍ ນ້ຳຮ່ອງ ນ້ຳຫ້ວຍຊະເນາະ. ກະສ່ວນຫຼາຍກໍຈະເປັນປາພັນ ປານ້ອຍ ເປັນກົບເປັນຂຽດແບບນີ້ໄປ. ຈະໄດ້ກິນປາໃຫຍ່ນີ້ຕ້ອງແບບ ຕ້ອງໄປຊື້ຢູ່ຕະຫຼາດຢ່າງດຽວ ແລ້ວກະລາຄາມັນກໍບໍ່ໄດ້ຖືກເນາະ. ແຕ່ກ່ອນເຮົາກໍບໍ່ຄ່ອຍມີວ່າຊັ້ນຊະ. ສ່ວນຈະໄດ້ກິນນີ້ຕ້ອງແມ່ນບຸນງານ, ຕ້ອງໄດ້ໄປບຸນໄປງານ, ເຮືອນຜູ້ໃດມີບຸນມີງານແລ້ວມັນຈຶ່ງໄດ້ກິນອາຫານປະເພດນີ້. ແຕ່ວ່າກິນຕອນນັ້ນກໍແຊບໆເນາະ, ຈະແມ່ນມັນແຊບ. ອາດຈະເປັນຍ້ອນປາເນາະ, ປາໃນຕອນນັ້ນກໍເປັນປາທຳມະຊາດແທ້ໆ. ກວ່າຈະໄດ້ກິນນີ້ກໍ ໂອ້ ຫາກັນບໍ່ແມ່ນງ່າຍໆເນາະ ກວ່າຈະໄດ້ມາ. ສະນັ້ນກໍຈະຮູ້ສຶກວ່າແຊບກວ່າຕອນນີ້. ຕອນນີ້ມັນອາດຈະເປັນປາໜອງ ຄືອັນນີ້ທີ່ເຮົາເອົາມາກິນນີ້ກໍເປັນປາໜອງເຮົາເອງ, ໜອງທີ່ເຮົາລ້ຽງເນາະ, ເຮົາລ້ຽງຢູ່ໜອງເຮົາເອງ. ເວົ້າມາຮອດນີ້ກໍເກັບອີ່ຕູໄປໃສ່ແກງກ່ອນເນາະ. ແກງເຮົານີ້ຕ້ອງໃສ່ອີ່ຕູຈັ່ງຫອມໆ. ແລະນີ້ກໍແມ່ນຂັ້ນຕອນການທີ່ວ່າເຮົາຈະຄັ້ນເນາະ, ເຮົາຕ້ອງຄັ້ນເອົານ້ຳຂາວມັນອອກວ່າຊັ້ນຊະ, ເພາະວ່າເຮົາຈະເຮັດດິບເດ້. ບິດຄັ້ນດ້ວຍໝາກນາວເນາະ, ແລ້ວກໍນ້ຳທີ່ຄັ້ນໄປກໍບໍ່ເອົາໄປຖິ້ມເດ້, ເຮົາກໍຈະມາໃສ່ໝໍ້ເນາະ, ແລ້ວກໍຈະມີເຮັດປີ້ງຊີ້ນປະສົມໜ້ອຍໜຶ່ງເນາະ, ເພື່ອວ່າກິນແຕ່ປາ, ບາງຄົນບໍ່ກິນປາ, ບາງຄົນກໍຢ້ານບໍ່ອີ່ມ. ນີ້ ອັນນີ້ເປັນກ້ອຍສຸກເດີທຸກຄົນ ແລະ ອັນນີ້ກໍຈະເປັນກ້ອຍດິບເນາະ, ແປ້ງນົວເນາະ, ໃສ່ຫຼາຍແຊບຫຼາຍ, ໃສ່ໜ້ອຍແຊບໜ້ອຍ. ພວກເຮົາກໍຢາກແຊບຫຼາຍໆ ໃສ່ໄປໂລດເນາະ. ແລ້ວກໍຕໍ່ດ້ວຍນ້ຳປາ ອ້າວ ບໍ່ແມ່ນເນາະ, ນ້ຳປາແດກວ່າຊັ້ນຊະ, ເວົ້າບໍ່ໝົດ, ປາແດກເນາະ. ຍັງບໍ່ພໍເນາະ, ໃສ່ຕື່ມ. ອັນນີ້ກໍຈະເປັນພໍ່ຄົວເນາະ, ບໍ່ແມ່ນແມ່ຄົວເດ້ ທີ່ວ່າກຳລັງຄົວຢູ່ນີ້ນະ. ກໍບໍ່ເຂົ້າໃຈເນາະ, ເປັນຫຍັງ ອັນ ເວລາເຮັດພວກກ້ອຍ ພວກລາບ ພວກອັນນີ້ນະ, ສ່ວນໃຫຍ່ຈະເຫັນເປັນຜູ້ຊາຍທີ່ເປັນຄົນຄົວ, ບໍ່ຄ່ອຍຈະເຫັນເປັນຜູ້ຍິງເນາະ ທີ່ວ່າເວລາຄົວພວກນີ້ນະ. ຢູ່ເຮືອນຄືກັນເນາະ, ສ່ວນຫຼາຍກໍຈະແມ່ນແຕ່ພໍ່ກັບອ້າຍທີ່ວ່າເປັນຄົນຄົວ, ແລ້ວກໍມານີ້ກໍເຈີແລ້ວເນາະ. ຕອນຍັງນ້ອຍກໍຈະ ສ່ວນຫຼາຍກໍຈະເປັນຜູ້ຊາຍທີ່ເປັນຄົນເຂົ້າຄົວເຮັດອາຫານພວກນີ້, ບໍ່ເຂົ້າໃຈ ບໍ່ແນ່ໃຈເນາະ. ແລ້ວກໍໃສ່ໝາກປີ ສຳຄັນເລີຍເນາະ, ຄືກ້ອຍນີ້ນະ ເຮົາຕ້ອງໃສ່ໝາກປີ. ອັນນີ້ຈຶ່ງບໍ່ຮູ້ວ່າພາກອື່ນເຂົາເຈົ້າໃສ່ບໍ່, ແຕ່ວ່າຄັນແມ່ນພາກເໜືອນະ ເຂດຫຼວງພະບາງນະ ພວກເຮົາຕ້ອງໃສ່ໝາກປີ. ໝາກປີນີ້ກໍເປັນໝາກປີປ່າເນາະ, ໝາກປີປ່າເລີຍ. ແລ້ວກໍຕໍ່ດ້ວຍເຂົ້າຂົ້ວ. ອັນນີ້ຈະເປັນເຂົ້າຂົ້ວເນາະ, ໃສ່ໄປຫຼາຍໆເລີຍ, ມັນຈຶ່ງແບບມັນໆ, ເວລາເຮົາກິນແລ້ວມັນຈະມັນໆເນາະ. ເຄື່ອງປຸງລົດພວກເຮົາກໍຈະມີປະມານນີ້ເນາະ, ແລ້ວກໍຖ້າຊີມເບິ່ງບໍ່ສົ້ມກໍຈະບີບໝາກນາວໃສ່ອີກໜ້ອຍໜຶ່ງ. ອັນນີ້ກໍຈະເພີ່ມໝາກນາວໄປໜ້ອຍໜຶ່ງ, ເພາະວ່າອັນນີ້ເປັນຄົນມັກສົ້ມເນາະ, ກໍເລີຍບອກອ້າຍເພິ່ນ ບອກພໍ່ຄົວນະ ເຕີມໝາກນາວໃຫ້ແດ່. ແລ້ວກໍເຕີມດ້ວຍຜັກຫອມ, ຖ້າໂຮຍຜັກຫອມນີ້ກໍຖືວ່າຈົບແລ້ວໃດ໋. ເນາະ ຖືວ່າເປັນຂັ້ນຕອນສຸດທ້າຍແລ້ວ ກໍຈະໂຮຍຜັກຫອມ. ຫຼັງຈາກໂຮຍຜັກຫອມແລ້ວກໍຈະຄົນໆ ຫຼັງຈາກຄົນແລ້ວກໍຈະແບບເລີ່ມພ້ອມເສີບເນາະ ຕັກໃສ່ຈານ ເອົາໄປກິນໄດ້ເນາະ. ຖືວ່າເສັດສິ້ນສຳເລັດສົມບູນໃນກ້ອຍປາຂອງພວກເຮົາໃນມື້ນີ້.